ເຮົາ. ສະບາຍດີ. ປີ້ງກົບ ອົ່ວກົບ. ອັນນີ້ອົ່ວບູຮານ ອັນນີ້ອົ່ວປັດຈຸບັນ ອົ່ວທັນສະໄໝ. ເອົາໄວ້ລູກ ອົ່ວປູ ປູອັດ. ມາກິນນຳກັນເບິດທຸກຄົນ. ເມນູໃຈລູກຊາຍ ມີແຕ່ຂອງກິນເດັກນ້ອຍ ໃຫຍ່ກິນກໍໄດ້ ປູອັດ ຮອດດອກ. ແຊບບໍ່? ຜັກບົວ ບໍ່ມີຜັກມື້ນີ້. ປາລົງແລ້ວ ອົ່ວກົບຕົວນີ້. ອົ່ວຫຼືໂອມ? ຟັກກົບແລ້ວກໍເອົາຍັດ ເອົາໃສ່ໃນໂຕກົບນະ. ເຂົ້າໜ້ອຍໜຶ່ງ ບໍ່ກິນເຂົ້າຫຼາຍ. ຫອມໆ. ກິນນຳກັນ ເຂົ້າກິນນຳກັນ. ລ້າແລ້ວ ມັນກິນກະເພົາແລ້ວ ກິນເຂົ້າ ກິນເຂົ້າກໍດີ. ອຸ້ຍ ເຫ່ຍນະ. ແຊບຢູ່. ບອກທີ່ເດ້ລູກ ບອກກ່ອນ. ແຊບຢູ່. ປູອັດ. ນີ້ ແຊບຄືກັນ. ຊອດສົ້ມ. ຄາໂຕ້. ຟັກຊີ້ນກົບໃສ່ຫົວສີໄຄ ໃບຂີ້ຫູດ ເຄື່ອງເທດນະ ແລ້ວກໍມີອັນເຂົ້າເບືອ ບໍ່ໃສ່ເຂົ້າເບືອແມ່ນໃສ່ເສັ້ນລ່ອນ ແຕ່ປັດຈຸບັນນີ້ອັນເຂົາເຈົ້າມັກໃສ່ເສັ້ນລ່ອນຫຼາຍກວ່າ. ຫາກໃສ່ເຂົ້າເບືອນີ້ກໍແຊບ. ອັນນີ້ບໍ່ແມ່ນຖົງຢາງນະ ແມ່ນເປັນໜັງທຽມ ກິນໄດ້. ກິນກໍໄດ້ ບໍ່ເປັນຫຍັງ. ແຊບບໍ່? ແຊບ ແຊບ. ນີ້ ປູອັດແທ້ເດ້ ແຊບເດ້. ຈົ່ງໃຫ້ມືກ້ອງອັນໜຶ່ງ. ແຊບບໍ່? ແຊບ. ມັນໜ້າກິນບໍ່? ກິນ. ເອົາໄປເລີຍ ເອີ ແຊບແທ້ ຄັນກິນເນາະ. ອີ່ມບໍ່? ໂອ້ຍ ຄູມີແຕ່ລູກອີ່ມ. ມື້ນີ້ກໍຂອບໃຈບັນດາທ່ານທີ່ຕິດຕາມຮັບຊົມເນາະ ແລະ ໃຫ້ກຳລັງໃຈສອງພໍ່ລູກສາມັກຄີແຊນແນວຕະຫຼອດມາເນາະ. ຂໍຂອບໃຈ.